ກ່ອນອື່ນເບິດກໍສະບາຍດີ ສະບາຍດີ. ເຮົາມີຊື່ວ່າ ສຸລິວັນ ມຸນີວົງ. ມື້ນີ້ໄດ້ຮັບໜ້າທີ່ຈາກວິຊາຂອງອາຈານກົງສີ ໃຫ້ລາຍງານຂໍ້ສຸດທ້າຍໃຫ້ກັບເອື້ອຍໆອ້າຍໆເພິ່ນ ປິດທ້າຍໃຫ້ເພິ່ນ. ສຳລັບມື້ນີ້ຈະມານຳສະເໜີກ່ຽວກັບການຈັດກິດຈະກຳການຮຽນການສອນທີ່ໂຕຂ້ອຍເອງມັກ. ສຳລັບການຈັດການຮຽນການສອນທີ່ໂຕຂ້ອຍເອງມັກ ຈະແມ່ນກ່ຽວກັບ SIPA ໂມເດວ ເພາະວ່າອາຈານເພິ່ນມອບໝາຍໃຫ້ຄົ້ນຄວ້າ ກໍເລີຍຖືຈັບມາໃຊ້ເລີຍ. ມັກງ່າຍ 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 ບໍ່ຕ້ອງແຕ່ງຫຼາຍ. ສຳລັບກິດຈະກຳຂອງມື້ນີ້ ເຮົາຈະຈັບ SIPA ໂມເດວເຂົ້າໃນການຮຽນການສອນວິຊາສຶກສາພົນລະເມືອງ ຫົວຂໍ້ແມ່ນ ສິ່ງແວດລ້ອມ ແລະ ບັນຫາສິ່ງແວດລ້ອມໃນເຂດຊຸມຊົນເນາະ. ຊຸມຊົນ. ມາເບິ່ງຈຸດປະສົງບາດນີ້. ຈຸດປະສົງຂອງການຮຽນຮູ້ຂອງເຮົາແມ່ນ ໜຶ່ງ ນັກຮຽນສາມາດອະທິບາຍຄວາມສຳຄັນຂອງສິ່ງແວດລ້ອມ ແລະ ບັນຫາສິ່ງແວດລ້ອມໃນເຂດຊຸມຊົນໄດ້ ແລະ ສອງ ນັກຮຽນສາມາດວິເຄາະສາເຫດ ແລະ ຜົນກະທົບຂອງບັນຫາສິ່ງແວດລ້ອມໄດ້. ສາມ ບາດນີ້ ນັກຮຽນສາມາດສະເໜີທາງແກ້ໄຂບັນຫາສິ່ງແວດລ້ອມໃນເຂດຊຸມຊົນໄດ້. ຕໍ່ໄປ ເຮົາມາເບິ່ງຂັ້ນຕອນທີໜຶ່ງ ມາເບິ່ງຂັ້ນຕອນທີໜຶ່ງ. ສຳລັບຂັ້ນຕອນທີໜຶ່ງຈະເປັນການທົບທວນຄວາມຮູ້ເດີມ. ກິດຈະກຳຈະເປັນຄູສົນທະນາຊັກຖາມນັກຮຽນກ່ຽວກັບຄວາມຮູ້ເດີມກ່ຽວກັບສິ່ງແວດລ້ອມ ແລະ ບັນຫາສິ່ງແວດລ້ອມໃນເຂດຊຸມຊົນຂອງເຂົາເຈົ້າ. ແລະ ສອງ ຕໍ່ມາ ພວກນັກຮຽນເຄີຍເຫັນ ຫຼື ປະສົບບັນຫາສິ່ງແວດລ້ອມໃນເຂດຊຸມຊົນຂອງຕົວເອງຫຼືບໍ່? ນັກຮຽນຄິດວ່າບັນຫາສິ່ງແວດລ້ອມທີ່ສຳຄັນທີ່ສຸດໃນເຂດຊຸມຊົນແມ່ນຫຍັງ? ອາດຈະເປັນການສາຍວິດີໂອ, ເຮົາອາດຈະສາຍວິດີໂອໃຫ້ນັກຮຽນເຫັນວ່າ ໂອ້ ບັນຫາສິ່ງແວດລ້ອມໃນເຂດຊຸມຊົນເກີດຫຍັງຂຶ້ນແດ່? ອາດຈະເປັນຕູ້ຂ້າງບ້ານຈູດຂີ້ເຫຍື້ອ ແລ້ວບໍ່ຟັງນາຍບ້ານປະກາດບໍ? ຫຼື ຕໍ່ມາແມ່ນຂັ້ນທີສອງ ຂັ້ນສະແຫວງຫາຄວາມຮູ້. ບາດນີ້ກິດຈະກຳຈະເປັນແນວໃດ? ກິດຈະກຳຄືຄູແນະນຳແຫຼ່ງຄວາມຮູ້ຕ່າງໆ ທີ່ນັກຮຽນສາມາດຄົ້ນຫາຂໍ້ມູນກ່ຽວກັບສິ່ງແວດລ້ອມ ແລະ ບັນຫາສິ່ງແວດລ້ອມໃນເຂດຊຸມຊົນ ເຊັ່ນ ແຫຼ່ງຄວາມຮູ້ໃນໂຮງຮຽນ ອາດຈະເປັນຫ້ອງສະໝຸດ, ສື່ເອກະສານ ຫຼື ມຸມປະສົບການ. ຕໍ່ມາແມ່ນແຫຼ່ງຄວາມຮູ້ໃນເຂດຊຸມຊົນ. ບາດນີ້ ສະຖານະການທີ່ສຳຄັນ, ສະຖານທີ່ສຳຄັນໃນເຂດຊຸມຊົນ, ພູມປັນຍາໃນເຂດຊຸມຊົນເພິ່ນຈັດການກັບບັນຫາສິ່ງແວດລ້ອມແນວໃດ? ຕໍ່ມາຄືຜູ້ຮູ້ໃນເຂດຊຸມຊົນກັບຜູ້ຊ່ຽວຊານ, ອາດຈະເປັນແນວໂຮມບ້ານ, ນາຍບ້ານ, ກອງຫຼອນບ້ານ, ຜູ້ທີ່ເພິ່ນກວດກາສະພາບແວດລ້ອມພາຍໃນບ້ານ. ຕໍ່ມາແມ່ນນັກຮຽນແບ່ງກຸ່ມເພື່ອສຳຫຼວດ ແລະ ລວບລວມຂໍ້ມູນຈາກແຫຼ່ງຄວາມຮູ້ທີ່ກຳນົດໄວ້. ຂັ້ນນີ້ຈະສັງເກດໄດ້ວ່າຕ່າງຈາກຂັ້ນເມື່ອກີ້ນີ້. ຂັ້ນເມື່ອກີ້ນີ້ຈະເປັນການທົບທວນຄວາມຮູ້ເດີມຂອງຜູ້ຮຽນ, ແຕ່ສຳລັບຂັ້ນນີ້ຈະເປັນການເສີມສ້າງຄວາມຮູ້ໃໝ່, ນຳຄວາມຮູ້ໃໝ່ເຂົ້າໃນສະໝອງ ຫຼື ໂຄງສ້າງທາງຄວາມຮູ້ຂອງຜູ້ຮຽນ. ຕໍ່ມາແມ່ນຂັ້ນທີສາມ ບາດນີ້ນະ, ຂັ້ນການສຶກສາຄວາມເຂົ້າໃຈຂໍ້ມູນ, ຄວາມຮູ້ໃໝ່ ແລະ ເຊື່ອມຕໍ່ຄວາມຮູ້ໃໝ່ກັບຄວາມຮູ້ເດີມທີ່ນັກຮຽນມີ. ຂັ້ນນີ້ຈະເປັນແນວໃດ? ແຕ່ລະກຸ່ມສຶກສາຂໍ້ມູນ, ລວບລວມ ແລະ ເຮັດຄວາມເຂົ້າໃຈກ່ຽວກັບຂໍ້ມູນນັ້ນ. ຄູໃຫ້ນັກຮຽນເຊື່ອມຕໍ່ຄວາມຮູ້ໃໝ່ກັບຄວາມຮູ້ເດີມ, ໃຊ້ຄຳຖາມເຊັ່ນ ຂໍ້ມູນທີ່ໄດ້ມານະພວກຫຼານ ສອດຄ່ອງຫຼືບໍ່? ແຕກຕ່າງກັບຄວາມຮູ້ເດີມຂອງພວກຫຼານແນວໃດ? ແລະ ບັນຫາສິ່ງແວດລ້ອມທີ່ພົບມີສາເຫດມາຈາກຫຍັງກັນແທ້? ພວກຫຼານຄິດວ່າຈະເປັນປະມານນັ້ນ. ແລະ ຂັ້ນທີສີ່ ບາດນີ້ນະ, ຕໍ່ຈາກຂັ້ນທີສາມ, ຂັ້ນການແລກປ່ຽນຄວາມຮູ້, ຄວາມເຂົ້າໃຈກັບກຸ່ມ. ບາດນີ້ ກິດຈະກຳຈະເປັນແນວໃດ? ກິດຈະກຳຈະແມ່ນນັກຮຽນແຕ່ລະກຸ່ມນຳສະເໜີຂໍ້ມູນທີ່ສຶກສາມາໃຫ້ໝູ່ ໃຫ້ໃນຫ້ອງຮຽນໄດ້ຟັງ. ຕໍ່ມາແມ່ນເປີດໂອກາດໃຫ້ມີການຊັກຖາມ ແລະ ແລກປ່ຽນຄວາມຄິດເຫັນລະຫວ່າງກຸ່ມ. ຄູກໍອາດຈະສະຫຼຸບປະເດັນສຳຄັນ ແລະ ຊີ້ແນະຂໍ້ມູນຫາກຈຳເປັນ. ຈະສັງເກດໄດ້ວ່າຂັ້ນນີ້ຈະເປັນຂັ້ນທີ່ໃຫ້ຜູ້ຮຽນແຕ່ລະກຸ່ມຂຶ້ນມາລາຍງານ ແລະ ພຣີເຊັນສິ່ງທີ່ຕົວເອງໄດ້ມາ ແລະ ໃຫ້ແຕ່ລະກຸ່ມທີ່ບໍ່ເຂົ້າໃຈ ຫຼື ມີຄຳຖາມຄົງຄ້າງ ໄດ້ຖາມ ໄດ້ແລກປ່ຽນກັນ. ຖ້າຄູເຮົາມີປະເດັນໃດທີ່ມັນຍັງຄົງຄ້າງຢູ່, ຄູເຮົາກໍສາມາດຕື່ມໃສ່ເພື່ອໃຫ້ຄວາມຮູ້ຂອງນັກຮຽນສົມບູນຂຶ້ນໄດ້. ຕໍ່ມາເປັນຂັ້ນທີຫ້າ ບາດນີ້ນະ. ຂັ້ນທີຫ້າຈະເປັນຂັ້ນການສະຫຼຸບ ແລະ ການຈັດລະບຽບຄວາມຮູ້ແລ້ວ. ບາດນີ້ ກິດຈະກຳຈະເປັນແນວໃດ? ຄູ ແລະ ນັກຮຽນລວມກັນສະຫຼຸບອົງຄວາມຮູ້ກ່ຽວກັບສິ່ງແວດລ້ອມ ແລະ ບັນຫາສິ່ງແວດລ້ອມໃນເຂດຊຸມຊົນ. ບາດນີ້ ຕໍ່ມາແມ່ນນັກຮຽນຈັດລະບຽບຄວາມຮູ້ໂດຍຂຽນເປັນ ເປັນແຜນຜັງຄວາມຮູ້ ອາດຈະເປັນແບບການສ້າງ mind map ຊີ້ກໍໄດ້. ຕໍ່ມາແມ່ນຄູສະຫຼຸບປະເດັນສຳຄັນໃຫ້ນັກຮຽນ ທີ່ນັກຮຽນອາດຈະຂ້າມ ຫຼື ອາດຍັງບໍ່ເຂົ້າໃຈອີກເທື່ອໜຶ່ງ ຈະເປັນແນວນັ້ນ ສຳລັບຂັ້ນທີຫ້າ. ຕໍ່ມາແມ່ນນີ້ ແມ່ນຂັ້ນທີຫົກ ຂັ້ນນຳສະເໜີຜົນງານ, ສະແດງຄວາມຮູ້ ແລະ ການຝຶກປະຕິບັດ. ກິດຈະກຳຈະເປັນນັກຮຽນແຕ່ລະກຸ່ມນຳສະເໜີຜົນງານໃນຮູບແບບຕ່າງໆ ເຊັ່ນ ນິທັດສະການພາບຖ່າຍບັນຫາສິ່ງແວດລ້ອມໃນເຂດຊຸມຊົນ, ການສະແດງບົດບາດສົມມຸດກ່ຽວກັບການແກ້ໄຂບັນຫາສິ່ງແວດລ້ອມໃນເຂດຊຸມຊົນ ແລະ ການຈັດຂະບວນສະແດງຂໍ້ມູນແນວທາງແກ້ໄຂບັນຫາ. ຄູ ແລະ ໝູ່ເພື່ອນໃນຫ້ອງຮຽນໃຫ້ຄຳຕິຊົມ ແລະ ມີຂໍ້ສະເໜີແນະ. ຂັ້ນສຸດທ້າຍ ບາດນີ້ຂັ້ນທີເຈັດ ຂັ້ນສຸດທ້າຍ ຂັ້ນທີເຈັດຈະເປັນຂັ້ນການປະຍຸກໃຊ້ຄວາມຮູ້. ບາດນີ້ກິດຈະກຳຈະເປັນແນວໃດ? ນັກຮຽນນຳສະເໜີຄວາມຮູ້ທີ່ໄດ້ໄປໃຊ້ໃນຊີວິດປະຈຳວັນ ເຊັ່ນ ຈັດກິດຈະກຳປູກຝັງ ສຶກສາແນວຄິດຮັກສາສິ່ງແວດລ້ອມໃນໂຮງຮຽນ ຫຼື ເຂດຊຸມຊົນຂອງເຂົາເຈົ້າ. ຕໍ່ມາແມ່ນສະເໜີແນວທາງແກ້ໄຂບັນຫາສິ່ງແວດລ້ອມຕໍ່ຜູ້ກ່ຽວຂ້ອງໃນເຂດຊຸມຊົນ. ແລະ ຕໍ່ມາອີກ ສ້າງໂຄງການນ້ອຍໆ ເພື່ອແກ້ໄຂບັນຫາສິ່ງແວດລ້ອມ ເຊັ່ນ ການເກັບຂີ້ເຫຍື້ອ ແລະ ການປູກຕົ້ນໄມ້ ກໍໄດ້ເຊັ່ນດຽວກັນ. ສຳລັບການຈັດການຮຽນການສອນ ກິດຈະກຳທີ່ສອນວິຊາສຶກສາພົນລະເມືອງ ຫົວຂໍ້ສິ່ງແວດລ້ອມ ການຮັກສາສິ່ງແວດລ້ອມໃນເຂດຊຸມຊົນ ແລະ ເປັນການນຳ CIPA ໂມເດວເຂົ້າໃນການຈັດການຮຽນການສອນເບິດພຽງເທົ່ານີ້. ມາເບິ່ງສະຫຼຸບກ່ອນ ມາເບິ່ງສະຫຼຸບກ່ອນ. ສະຫຼຸບແຜນການຈັດການຮຽນການສອນນີ້ໃຊ້ CIPA ໂມເດວ ເພື່ອໃຫ້ນັກຮຽນໄດ້ຮຽນຮູ້ກ່ຽວກັບສິ່ງແວດລ້ອມ ແລະ ບັນຫາສິ່ງແວດລ້ອມໃນເຂດຊຸມຊົນຢ່າງເປັນລະບົບ. ຕັ້ງແຕ່ການທົບທວນຄວາມຮູ້ເດີມ, ການສະແຫວງຫາຄວາມຮູ້ໃໝ່, ການແລກປ່ຽນຄວາມຮູ້ ຈົນໄປເຖິງນຳຄວາມຮູ້ໄປໃຊ້ປະໂຫຍດຈິງ, ເຊິ່ງຈະຊ່ອຍພັດທະນາທັກສະການຄິດວິເຄາະ ແລະ ການເຮັດວຽກຮ່ວມກັນຂອງນັກຮຽນໄດ້ຢ່າງມີປະສິດທິພາບ. ແລະ ສຸດທ້າຍ ຂໍຂອບໃຈບັນດາທ່ານທີ່ຮ່ວມຮັບຟັງ. ຂໍຂອບໃຈ.